ຢາກຫົວໄປຈາກອີ່ຕົນເຮົາກະ ປ້າ ແຂນນະມັນ ປ້າ ໝຸ່ນໄປເລີຍ. ແຂນນີ້ໜາມເລັບແມວໄດ້ໂຄດ ມັນເອົາເລັບແມວແລກ ໃຄກວ່າຕອດ ເພິ່ນຕອດໃຄກວ່າໜາມເລັບແມວໂຄດ. ຄິດວ່າສູ້ກັບເສືອມາໝົດແລ້ວ ໂສດຢູ່ພີ່ນ້ອງເອີຍ. ໂອ້ ຈັ່ງຊີ້ ພີ່ນ້ອງຜູ້ເບິ່ງ ຜູ້ນີ້ນັ່ງເສີຍ ຜູ້ນີ້ນອນ ຜູ້ນີ້ຢ້ານ ພະຍາຍາມເອົາໃຫ້ໄວໆ. ນັກລ່າເຜິ້ງ ເປັນຄຸໄປຈັກຍອໝາກພ້າວ. ສະບາຍດີພີ່ນ້ອງ ກັບຈາກຫາປາ ມາຫາເຜິ້ງຕໍ່ ໄປນຳກັນນັ້ນແຫຼະ ໄປນຳກັນມາໝ່ອງໃດນີ້ແຫຼະ ໝ່ອງໃດນີ້ກໍອ້າຍລາວເອົາເຜິ້ງມາແລ້ວ ແຕ່ວ່າອັນນີ້ໄປເບິ່ງອີກລອບໜຶ່ງພີ່ນ້ອງ ແຕ່ບໍ່ຮູ້ວ່າຊິຮັງນ້ອຍຮັງໃຫຍ່ສ່ຳໃດພີ່ນ້ອງເອີຍ ໄປຕິດຕາມເບິ່ງນຳກັນ. ຜູ້ເຫັນກໍຜູ້ທາງໜ້າ ຜູ້ເຫັນຮັງເຜິ້ງຫັ້ນນະ ແຕ່ອັນນີ້ຄືຜູ້ເອົາ ຜູ້ຖືອັນຍອງກົກໝາກກ້ວຍ ຊື່ເຮົານີ້ຜູ້ມານຳ. ອັນນີ້ຄືນ້ຳເຜິ້ງອ້າຍລາວເອົາໃຫ້ພີ່ນ້ອງ ໄປ ດຽວໄປເບິ່ງນຳກັນ. ໄມ້ອັນນີ້ກໍໃຫຍ່ອີ່ຫຼີເນາະ ໄມ້ອັນ ເຄີຍເຫັນແຕ່ເຂົາເອົາໃນຢູທູບພີ່ນ້ອງ ບໍ່ເຄີຍເຫັນຄົນອັນບ້ານເຮົາເອົາເຜິ້ງຈັກເທື່ອ. ເຮົາເອງກໍບໍ່ກ້າເອົາ ຮັງເຜິ້ງນີ້ເຫັນຕະຫຼອດຢູ່ ເຫັນຕະຫຼອດ ແຕ່ວ່າບໍ່ກ້າເອົາ ເພາະວ່າບໍ່ເຄີຍຫັ້ນນະ. ແຕ່ວ່າຕໍ່ນີ້ເຄີຍເອົາຢູ່ ຈູດເອົາ ແຕ່ວ່າເຜິ້ງບໍ່ຮູ້ຊິເຮັດແນວໃດ ບໍ່ເຄີຍເອົາ. ແຕ່ວ່າອ້າຍລາວເຄີຍຫາເຜິ້ງ ກໍໄປເບິ່ງນຳກັນພີ່ນ້ອງ ວ່າລາວເອົາຈັ່ງໃດ. ເຄີຍເບິ່ງແຕ່ເຂົາເອົາໃນຢູທູບ ແຕ່ບໍ່ກ້າເຮັດດອກ ເອົາຕີນເຄ່ຍໆ ແນວນັ້ນ ເຂົາເຈົ້າຂຶ້ນໄປເອົາຄືວ່າງ່າຍແທ້ໆນະ ແຕ່ວ່າຊຸມເຮົາມັນບໍ່ເຄີຍນະ. ຜູ້ໃດເຫັນກໍບໍ່ກ້າເອົາເນາະ ບ້ານເຮົາເນາະ ສ່ວນຫຼາຍນະ ເພາະວ່ານ້າບ່າວເຄີຍໄປເອົາເທື່ອໜຶ່ງ ແລ້ວກໍຖິ້ມຄຸລົງມາ ແຕກຫັກເບິດຄຸ ກໍປະສົບການຕົວນັ້ນກໍເລີຍແບບບໍ່ມີຜູ້ໃດກ້າເອົາເລີຍ ລາວກໍຫຼາບເລີຍເດ້. ແຕ່ວ່າເຜິ້ງໂກນນະເຄີຍເອົາຢູ່ ແຕ່ວ່າເຜິ້ງຮັງນີ້ຜູ້ໃດກໍບໍ່ກ້າເອົາ. ເຜິ້ງໂກນມັນຈະງ່າຍເນາະ ເພາະວ່າເຮົາອູດເຂົ້າໂກນເລີຍ. ອ້າວ ໝາກມ່ວງມີແຕ່ໝາກໃຫຍ່ໆເນາະ. ພາພີ່ນ້ອງໄປເບິ່ງຮັງເຜິ້ງ ຊິຮັງສ່ຳໃດກໍບໍ່ຮູ້. ຜູ້ພາໄປກໍເບິ່ງແຜນທີ່ໄວ້ແລ້ວວ່າ ບໍ່ທັນໄດ້ເຫັນຈັກເທື່ອແມ່ນບໍ່? ມີແຕ່ເຂົາບອກໄວ້ວ່າຢູ່ຫັ້ນ ຢູ່ຫັ້ນ ຢູ່ຫັ້ນບໍ ກໍເລີຍມາເບິ່ງວ່າຢູ່ໃສກັນແທ້. ຊ່ວງນີ້ກໍເປັນຊ່ວງລະດູການຫັ້ນນະ ວິດດອກຈານໄປໜ້ອຍໜຶ່ງແລ້ວພີ່ນ້ອງເອີຍ ໃກ້ຊິຮອດຍາມອັນນ້ຳເຜິ້ງເປັນຢາ ເອີ້ນວ່າເຜິ້ງເດືອນ 5 ເດືອນ 6 ເດືອນ 5 ສ່ວນຫຼາຍກໍເດືອນ 6 ກໍບໍ່ຄ່ອຍເອົາດອກ ແຕ່ວ່າຄັນເຫັນກໍເດືອນໃດກໍເອົາເບິດ. ຊ່ວງເດືອນຜ່ານໄປມື້ໃດນີ້ກໍເປັນເດືອນດອກຈານ ດອກໄມ້ຫຼາຍ ກໍນ້ຳຫວານມັນກໍຫຼາຍເຜິ້ງ. ປີນແລ້ວຢາກໝຸ່ນໂລດໄດ້ບໍ່? ມາແຕ່ເອົາເຜິ້ງ ເອົາປາເມື່ອຍໆ ກໍມາເອົາເຜິ້ງຕໍ່. ເປັນຫຼັກໝາກມ່ວງກໍໄດ້ເພິ່ນໜ້ອຍ ຫຼັກເຜິ້ງພີ່ນ້ອງ. ກໍແມ່ນບ້ານເຮົາກໍເດືອນອັນລາວເຮົາກໍພີ່ນ້ອງ ເດືອນນີ້ກໍເປັນເດືອນ 5 ເປັນເດືອນ 5 ລາວ ຕາມປະຕິທິນລາວເຮົາ ກໍຊິເປັນນ້ຳເຜິ້ງເດືອນ 5 ຢູ່. ສ່ວນແມງອີ ມາເບິ່ງວັດຖຸດິບຈາກທຳມະຊາດ ເບິ່ງນ້ຳເຜິ້ງຫວານ. ແຜນທີ່ກໍຈະໄກແດ່ຈັກໜ້ອຍເນາະ. ຜູ້ໜຶ່ງ ອັນລູກເຂີຍເຈົ້າເດ້ ໄປນຳໝູ່ບໍ່? ໄປນຳເບິ່ງ ຜູ້ເຫັນໄດ້ຍິນແຕ່ສຽງປາກ. ເຂົາວ່າສູງຢູ່ບໍ່? ສູງເຕີບ. ຜູ້ເຫັນກໍມານຳຄືກັນ. ອໍ ເຫັນລະ ເຫັນລະ. ນີ້ທຸກຄົນ ບໍ່ສູງປານໃດ. ບໍ່ໄດ້ຢູ່ຮົກເນາະ ຢູ່ເປັນແປນນີ້ ຢູ່ແປນຂະໜາດ ຢູ່ໃນອຸ່ມນ້ຳ. ລາວເຮັດໄວ້ຄັກອີ່ຫຼີເນາະ. ອັນນີ້ຄືອັນອຸປະກອນນະພີ່ນ້ອງ ໜ້າຊິແມ່ນຄວັນ ວ່າໃຊ້ລົມຄວັນເຮັດໃຫ້ມັນເມົາ ແຕ່ວ່າຕ້ອງອັນນະ ຖ້າເບິ່ງວ່າລາວຊິເຮັດແນວໃດເນາະ. ເຄື່ອງມືກໍມີແຕ່ອັນດຽວແຫຼະພີ່ນ້ອງ ຫາເອົາເຜິ້ງ ຮັງກໍບໍ່ໃຫຍ່ປານໃດເນາະ ທຳມະດາສ່ຳເຜິ້ງບ້ານເຮົານີ້ແຫຼະ ຫຼືວ່າມັນຫາກະເຮັດບໍ ເຜິ້ງໂຄກປະມານນີ້ບໍ. ດຽວຈະໃຫ້ເບິ່ງເດີພີ່ນ້ອງວ່າສ່ຳໃດ ນີ້ພີ່ນ້ອງ ຮັງບໍ່ໃຫຍ່ປານໃດ ທຳມະດາ. ມັນເຮັດຮັງເຫິງແລ້ວບໍສ່ຳນີ້? ເຫິງແລ້ວເນາະ ແຕ່ວ່າເຜິ້ງບ້ານເຮົາມັນບໍ່ໃຫຍ່ຊື່ໆ ເປັນເຜິ້ງໂຄກ ເຜິ້ງໂຄກລາວ. ໂສດຢູ່ພີ່ນ້ອງເອີຍ ມາເບິ່ງນຳກັນ ມາລຸ້ນນຳກັນວ່າອ້າຍລາວຊິເອົາແບບໃດ. ເຮົາແມ່ນບໍ່ມີປະສົບການເລື່ອງເຜິ້ງພີ່ນ້ອງ ມາເບິ່ງຊື່ໆ ມາເບິ່ງວ່າເຂົາເຈົ້າ ວິທີເຂົາເຈົ້າເອົານະ ເຂົາເຈົ້າເຮັດແບບໃດ. ບໍ່ ກະແປນສຸດແລ້ວເດ້ສ່ຳນີ້ ເພາະເຮົາຍ່າງມາກະເຫັນແບບແຄມທາງເລີຍ ເຮັດໂອດໂສດຢູ່ ຢູ່ບໍ່ຮົກ. ວິຊາເອົາເຜິ້ງ ມີຫຼາຍ ມີ 108 ວິທີພີ່ນ້ອງ ວິທີເອົາເຜິ້ງ ແຕ່ອ້າຍລາວເລືອກວິທີທີ 109 ຄັນແມ່ນເຮົາເອົາກະຊິ 110 ອີກ. ມີ 108 ວິທີ ໃນຢູທູບປຶດພີ່ນ້ອງ ວິທີເອົາເຜິ້ງ ແຕ່ວ່າແຕ່ລະວິທີຄວາມຖະໜັດຂອງນາຍພານມັນບໍ່ຄືກັນເນາະ ບາງພານເພິ່ນກະເອົາແບບໜຶ່ງ. ປາດ ໂຕໃຫຍ່ນີ້ເນາະ ເຫັນເຂົາເຈົ້າເອົາ ບາງຄົນກະຍອມໝາກພ້າວນ້ອຍໆ ບາງຄົນ ມັນຈັ່ງນານມອດເນາະ. ບໍ່ຖືຍາກບໍ່? ເຫັນເຂົາເອົາເຜິ້ງນີ້ ແມ່ມັນບໍ່ຕາຍເນາະ ສ່ວນຫຼາຍເນາະ. ອໍ ດັງໄຟໃຫ້ມັນຄວັນຂຶ້ນນະ. ເອົາແບບເນັ້ນຄວາມປອດໄພໄວ້ກ່ອນ ແບບຊົວໆ. ວິຊາເອົາເຜິ້ງພີ່ນ້ອງ ບໍ່ມີສອນຢູ່ໃນອັນຢູນິເວີຊິຕີ ແຕ່ວ່າມີສອນຢູ່ແຖວອັນບ້ານນອກບ້ານນາເຮົານີ້ແຫຼະ. ຖ່າຍທອດກັນແບບເປັນພູມປັນຍາ. ປະມານ 2 ກິໂລເນາະ ອັນນີ້ນະ ເພື່ອເຮັດແລ້ວ. ຜູ້ມາໃຫ້ກຳລັງໃຈ ຜູ້ເຫັນເຜິ້ງພີ່ນ້ອງເອີຍ ລາວຢູ່ນາປະຈຳ ລາວເລີຍເຫັນເຜິ້ງ. ບໍ່ແມ່ນເຈົ້າລ້ຽງໄວ້ບໍ່? ມັນຢູ່ໃກ້ທາງກັນເນາະ ບໍ່ໄດ້ຮົກນະ ທາງມາກັນນີ້ແຫຼະພີ່ນ້ອງເອີຍ ທາງຫາຕິດຈັກກະຈັ່ນ ຫາໜໍ່ໄມ້ ກະຊິບໍ່ແມ່ນທາງຄົນທ່ຽວປານໃດ ສ່ວນຫຼາຍກະຊິງົວມັນທ່ຽວຫາກິນຫຍ້າ ກະເລີຍເປັນອັນນະ ບ່ອນທີ່ແປນ. ອໍ ເພິ່ນເຮັດແນວອອງ ອອງໃສ່ຫຼັງຄັກອີ່ຫຼີ. ຄົນເຮົານີ້ຖະໜັດໃຜຖະໜັດມັນເນາະ ວິຊາໃຜວິຊາມັນ. ອັນນີ້ຄືວິຊາເອົາເຜິ້ງ ບໍ່ມີສອນຢູ່ໃນມະຫາວິທະຍາໄລ ແຕ່ວ່າເປັນພູມປັນຍາແຫຼະພີ່ນ້ອງເອີຍ ຖ່າຍທອດ ຖ່າຍທອດກັນ. ໂອ້ ຮັງເຜິ້ງກັນຢູ່ເທິງພຸ້ນແຫຼະພີ່ນ້ອງ. ຄັນບອກເຜິ້ງໄດ້ນີ້ ຊິບອກມັນເຮັດເປັນແປນເນາະ. ອັນນີ້ບອກເພິ່ນລ່ວງໜ້າບໍ່ໄດ້ ເພິ່ນກະເລີຍເຮັດຮົກ. ບອກລ່ວງໜ້າໄດ້ ຊິບອກວ່າ ໂອ້ຍ ເຮັດງ່າເປັນແປນເດີ ຍາກນຳຜູ້ຂຶ້ນ. ອັນນີ້ເພິ່ນເຮັດຮົກເນາະ ກະບໍ່ຮົກແຮງໃດ. ບາງຮັງແຮ່ງເຈັກເຂົາເຈົ້າເອົານຳຢູ່ໃນກໍໄຜ່ ຫຼືວ່າຢູ່ໃນເຄືອສູງໆ ປະມານ 10-20 ແມັດພຸ້ນແຫຼະ ເຂົາຂຶ້ນເອົານະ. ແຕ່ອັນນີ້ກະຖືວ່າບໍ່ສູງ ບໍ່ສູງກະບໍ່ຕ່ຳອີກ. ຜູ້ທາງລຸ່ມກະດັງໄຟໄວ້ພີ່ນ້ອງ ເພື່ອວ່າໄລ່ຄວັນ ຜິງໄຟ ລາວເອີ້ນວ່າຜິງໄຟ ຄວາມຈິງແລ້ວກໍຄືໄລ່ຄວັນ ເຮັດໃຫ້ອັນເຜິ້ງນີ້ມັນອັນນະ ພາສາໄທເອີ້ນວ່າບໍ່ໃຫ້ມັນດຸ ພາສາລາວເອີ້ນວ່າບໍ່ໃຫ້ມັນຮ້າຍ ດຸກັບຮ້າຍ ເພາະວ່າມັນລາມເດ້ຫະ ຕົວມັນຕົກລົງນະ ອ້າຍລາວກໍຈູດອັນນະ ຈູດພຸ່ມມັນທີ່ວ່າມີຂີ້ເຫຍື້ອກັບມີໃບໄມ້ຕົວລາວເຮັດໄວ້ນະເນາະ ຈູດແລ້ວກໍຂຶ້ນ ປີນຂຶ້ນເລີຍ. ຕອນນີ້ກໍແມ່ເຜິ້ງກໍກຳລັງແບບຫວງຮັງນະ ກຳລັງແບບ ຄວັນດີເນາະ. ອໍ ອູດຈັ່ງຊີ້. ເຮົາເອງກະຈົນບໍ່ກ້າພາກເລີຍພີ່ນ້ອງ ຕອນນີ້ນະ ເກັບໂຕໃຫ້ນິ່ງທີ່ສຸດ ເພາະວ່າແມ່ມັນແບບກະຈາຍທົ່ວທຸກບ່ອນເລີຍຕອນນີ້ນະ ຄືແບບແຖວເທິງຫົວນີ້ມີແຕ່ແມ່ເຜິ້ງ. ໂອ້ ແບບເພິ່ນໃສ່ຄວັນອູດເອົາເນາະ ປະມານນີ້ແຫຼະ. ແລ້ວກໍເອົານະ ຄຸ ເອົາຄຸຂຶ້ນໄປໃສ່ພີ່ນ້ອງ. ຄືແບບວ່າ ຮັງໂຕນີ້ ຖ້າຖາມວ່າເອົາງ່າຍບໍ່ ກໍບໍ່ງ່າຍ ແລ້ວກໍບໍ່ຍາກພີ່ນ້ອງ ມັນບໍ່ສູງ ແລ້ວກໍທີ່ສຳຄັນກໍຄືແບບວ່າ ເຮົາອັນ ຂຶ້ນໄປມັນກໍບໍ່ຮົກແຮງຫັ້ນນະ ແຕ່ວ່າໃນການເອົານີ້ຕ້ອງແບບເລັ່ງມື ພະຍາຍາມເອົາໃຫ້ໄວໆ ແຂ່ງກັບເວລາ. ມັນຕັດໃຫຍ່ໂພດເນາະ. ອັນນີ້ຄືຫົວນ້ຳມັນ ຕົວທີ່ລາວກຳລັງປາດ ຕົວທີ່ລາວຖິ້ມລົງມາກ່ອນນະແມ່ນນາງມັນ ຫົວນ້ຳມັນໃຫຍ່ພີ່ນ້ອງ ປະມານເຄິ່ງຄຸພຸ້ນແຫຼະ. ຈົ່ງໄວ້ນຳໜ້ອຍໜຶ່ງບໍ່? ຈົ່ງໄວ້ໃຫ້ແມ່ມັນນຳໜ້ອຍໜຶ່ງບໍ່ ຫຼືວ່າເອົາເບິດ ເອົາເບິດເລີຍ? ອັນນີ້ຄືນ້ຳມັນເລີຍພີ່ນ້ອງ ແຕ່ວ່າຜູ້ຂຶ້ນເອົາກໍແບບ ຕົ້ນໄມ້ມັນບໍ່ມີໝ່ອງງອຍຫັ້ນນະ ແຕ່ວ່າອ້າຍລາວກໍເກັ່ງ ເກັ່ງ ພະຍາຍາມປີນຂຶ້ນເອົາໄດ້ຈົນເບິດນະ. ຍ້ອນລົງມາບາດນີ້ ໄປເບິ່ງນຳກັນພີ່ນ້ອງ. ທີມອຸປະກອນລົງມາບາດນີ້ ແມ່ເຜິ້ງກໍຄືແບບວ່າ ໂຕທີ່ມັນກະຈາຍອອກມາກໍໄປທາງໃໝ່ເບິດແລ້ວພີ່ນ້ອງ ໄປໃຜໄປມັນເບິດ. ຕອນນີ້ກໍຄືແບບແນມບໍ່ເຫັນເລີຍ ເຫັນກໍແບບໜ້ອຍໆຫັ້ນນະ. ແຕ່ວ່າຕອນແລກນີ້ຄືມັນກະຈາຍອອກມານີ້ ເຮົາເອງກໍຈົນຕົກໃຈ ຈົນຢາກໝົ້ນເຂົ້າປ່າພຸ້ນແຫຼະ. ແຕ່ວ່າຄືຕອນນີ້ກໍເລີ່ມແບບບາງໆແລ້ວ. ສະພາບຜູ້ມາເບິ່ງກໍນອນຄືຈັ່ງຊີ້ລະພີ່ນ້ອງເອີຍ ຢ້ານ. ພີ່ນ້ອງຜູ້ເບິ່ງ ຜູ້ນີ້ນັ່ງເສີຍ ຜູ້ນີ້ນອນ ຜູ້ນີ້ຢ້ານ. ໄປ ຖ້າລາວໄດ້ລະ ດຽວໄປເບິ່ງນຳລາວພີ່ນ້ອງ. ອັນນີ້ຄືອັນນະ ວິທີເອົາເຜິ້ງແບບບ້ານເຮົາພີ່ນ້ອງ. ບ້ານອື່ນຈັກເອົາແບບໃດບໍ່ຮູ້ ແຕ່ບ້ານເຮົາເອົາແບບນີ້. ເຫັນຢູ່ ມັນຂຶ້ນບໍ່ໄດ້ ມັນບໍ່ມີໝ່ອງງອຍ ບໍ່ມີໝ່ອງຢຽບ ບໍ່ມີໝ່ອງງອຍ. ໂອ້ ໃຫຍ່ເຕີບຢູ່ເດ້. ໄດ້ຢູ່ປະມານຈັກຂວດນີ້ ພານ? ໄດ້ປະມານຈັກໂຄດ? ໂຕອ່ອນມັນເນາະ ອັນນີ້ເນາະ. ອັນນີ້ໝ່ອງຢ້ຽມໄດ້ໝົດ. ເອົາໄວ້ໃຫ້ປະມານສ່ຳກຳປັ້ນ ມັນກໍ່ ມັນກໍ່ໃໝ່. ເອົາໄວ້ມັນກໍ່ໃໝ່ບໍ່? ເອົາ ຫາອັນນີ້ມັນເດ້ ອັນບໍ່ມີຜູ້ກ້າເກັບ ຫຼືວ່າລາວເອົາໄປ? ລາວເອົາໄປແລ້ວບໍ່? ລາວເອົາໄປແລ້ວບໍ່? ຜູ້ໜຶ່ງກໍແລ່ນປົບເລີຍພີ່ນ້ອງເອີຍ ລາວຢ້ານ. ຜົນປະກອບການ ຊິມເດີ ຜູ້ໜຶ່ງແລ່ນປົບພີ່ນ້ອງເອີຍ ຖືກຈັກແຜ? ເອົາ ມັນກໍອັນນັ້ນເນາະ. ປາໂຕ ມ່ວນ ມ່ວນ ມ່ວນປ່າ ມ່ວນປ່າ ມັນມາເປັນແນວ. ແຕ່ພໍມັນຈັ່ງລາຄາແພງເນາະ ເຜິ້ງມັນເປັນອັນນີ້ເນາະ ມັນໄດ້ແລ່ນນຳ. ປະມານສອງສາມແຜບໍ່? ຕົວດັງໄຟບໍ່ເຖິງໃຫ້. ເຖິງແລ້ວມັນຫົກ ແມ່ມັນ ເອົາໄວ້ໃຫ້ມັນບິນກັບຮັງມັນບໍ່? ເຂົາເອີ້ນວ່າຈະມີເສືອນະ ຈະມີ ເສືອນັ້ນນີ້ ຕົວນີ້ເສືອ ອັນນີ້ ມັນຄິດວ່າເສືອຍ່າງໄປເທື່ອນີ້ນະວ່າ ບໍ່ນະ ມັນຢູ່ໃນນ້ຳຫວານມັນເນາະ. ຄືໄດ້ໜ້ອຍເທົ່ານີ້ ໂອ້ຍ ກັດຫຼາຍເຕີບແລ້ວ ເຜິ້ງບ້ານເຮົາສ່ຳນີ້ກະ ຍຳໄດ້ບາດນີ້ ໝົດແລ້ວ ມາໄກປານນີ້ນະ ຍຳໂລດ. ຢາກ ຄັນກິນຢູ່ໃກ້ນະຜິດບໍ່? ບໍ່ຜິດແລ້ວ. ອ່ະ ກໍບໍ່ໄກປານໃດພີ່ນ້ອງ. ອີຫຍັງມັນນີ້ ນ້ຳຫວານບໍ່? ຂີ້ ໂຕໃກ້ໆຂີ້ງ່ວນມັນ ແຕ່ກໍຍັງຫວານຢູ່. ແລ້ວປົບ ຫວານລະ ເນາະ. ກິນໃຫ້ມັນຄຸ້ມຄ່າເດີ ຜູ້ຖືກອັນແມ່ມັນອັນ ຫຼິ້ນງານນະ. ກໍລາວແລ່ນໃຫ້ຫຼິ້ນ ຫຼິ້ນນີ້ແລ້ວບໍ່ເຫັນບໍ່ຄືແມງວັນເນາະ. ແລ່ນໂຄ ມັນຍັງມາອີກຫຼາຍກໍລາວກໍວ່າ ໂອ້ ເທົ່ານັ້ນເດ້ບາດ ມັນຢູ່ ການເພິ່ນ ໂອ້ຍ ບໍ່ຢາກຫົວ ບໍ່ຢາກອີຕົນເຮົາກະ ຈຸກຂ້ອຍນະນອນໄດ້ ຂ້ອຍນະ ຂ້ອຍນອນຢູ່. ຄືເບິ່ງແຕ່ນ້ຳມັນຍັງບໍ່ຢູ່ເລີຍນະ ນ້ຳເອົາບໍ່ຢູ່. ປ້າ ແຂນນະມັນ ປ້າ ໝຸ່ນໄປເລີຍ. ແຂນໃນນ້ຳເລັບແມວໄດ້ຂູດ ມັນເອົາເລັບແມວແລກ ໃຄກວ່າຕອດ ເພິ່ນຕອດໃຄກວ່ານ້ຳເລັບແມວຂູດ. ຄິດວ່າສູ້ກັບເສືອມາໝົດແລ້ວ. ວ່າແມ່ນສູ້ກັບເສືອ ແລ່ນປົບ. ແຂ້ງກໍພໍແຂ້ງບໍ່ ເບິ່ງດູທາງນີ້. ອໍ ແຂ້ງນຳ ແຂ້ງນຳ ແຂ້ງຂາ ຖ່າຍໄວ້ໃຫ້ໝູ່ເຈົ້າເບິ່ງ. ແຂ້ງກໍພໍແຂ້ງອີກ. ແມ່ນເຜິ້ງເບິດ. ຖືວ່າເປັນບົດຮຽນເບາະ. ງາມອີ່ຫຼີ ຮັງມັນນະ ເປັນຫຼ່ຽມ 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 ແຕ່ວ່າເລັບມືເຮົານີ້ຢາກດຳນິດໜ້ອຍ. ຮັງມັນນະງາມອີ່ຫຼີ. ໂອ້ ຍອມໃຈຜູ້ເອົາອີ່ຫຼີເນາະ ເຫຼືອເຊື່ອ. ຈັງຫວະທີ່ວ່າເຫັນມັນວຶ້ນອອກມານະ ເຮົາຄືແບບຢູ່ໃກ້ໆກັນນອນລົງແລ້ວ ແຕ່ຜູ້ເອົານີ້ນິ່ງໆ ບໍ່ຢ້ານບໍ່? ຄົນຜ່ານງານມາແລ້ວເນາະ ບໍ່ຢ້ານ. ແຕ່ວ່າງານນີ້ກໍມີຄົນໂດນໄປຢູ່ພີ່ນ້ອງ ປະມານສາມແມ່. ແລ່ນມານຳ ລາວແລ່ນໝົນປ່າເລີຍ ກໍເປັນເຮົາກໍແລ່ນຄືກັນແຫຼະ ບໍ່ຢູ່ຄືກັນ. ນ້ຳມັນແໜ້ນເລີຍເນາະ ກໍຊິປະມານຂວດໜຶ່ງໄດ້ບໍ່? ປະມານຂວດໜຶ່ງເນາະ ຂວດໜຶ່ງພີ່ນ້ອງເອີຍ ຂວດໜຶ່ງກໍປະມານລິດປາຍ ລິດເຄິ່ງ ປະມານນີ້ແຫຼະ. ບໍ່ເຄີຍເຫັນມັນປັກລີ້ນເຂົາ ໄລ່ບໍ່ຫຳນ້ອຍວະ ລືມເຮົານະ ເຮົາລີ້ຢູ່ປ່າພຸ້ນ ນອນ ນອນນັ່ງ. ຕົວນີ້ແຊບ ຕົວນີ້ມັນຊິອອກສົ້ມໆ ຫວານໆ ທັງສົ້ມທັງຫວານ. ຕົວນ້ຳມັນຊິຫວານແບບ ຫວານແບບ ຫວານແຈັບເລີຍ. ເຮົາຊິດອງເຫຼົ້າຄັກແລ້ວນີ້ເນາະ ເພິ່ງເດືອນ 5. ຕົວນີ້ໄປໝົກພີ່ນ້ອງ ດຽວຊິລອງໝົກ ລອງເບິ່ງວ່າຊິແຊບສ່ຳໃດ. ເຫັນແຕ່ໃນຢູທູບ ຊິລອງໝົກກິນເອງ ລອງເບິ່ງ. ມັນນະ ມັນກໍຊິບໍ່ຍືດຍາວເຫິງ. ສີມັນເປັນອັນນີ້ເນາະ ນ້ຳເຜິ້ງແທ້ໆນະ. ອັນນີ້ຄືແບບນ້ຳເຜິ້ງແທ້ເລີຍເນາະ. ເອົາມາຈາກຮັງມາໃໝ່ໆ ສົດໆເລີຍ. ກິນເບິດນີ້ນີ້ເວົ້ານຳເມຍບໍ່ໄດ້ຢູ່ຫ້າມື້. ໂອ້ ເຂົາເວົ້າໄດ້ຄືເກົ່າຫັ້ນແລ້ວ ຄໍແຫບ. ມີບໍ່ກະໂທ ໂອ້ໂກ້ຍ ໄດ້ປະມານພຸ້ນລະ ສ່ຳນີ້ພີ່ນ້ອງ ໄດ້ຢູ່ປະມານ ເດ້ ມັນເອົາໃສ່ເບິດຫັ້ນສາມອັນຫັ້ນນະ ພໍ ໄດ້ປະມານລິດໜຶ່ງ ໃສ່ກະເປົາໃຫ້ເຮົານັ້ນນີ້ ຂັດຊາບນະ ເຫັນໃສ່ໂລດ ເຫຼືອຫັ້ນກໍໄວ້ໃຫ້ເຮົາຈ້ຳກະບອກມັນເຫຼັ້ນ ຂັດຊາບນະ ໄດ້ກິນແລ້ວ ບໍ່ ດຽວຊິລອງເອົາອັນນີ້ ເມືອໝົກກິນລອງເບິ່ງພີ່ນ້ອງ. ເຫັນໃນຢູທູບວ່າເປັນຕາແຊບ ມັນຫອມຫັ້ນນະ ໝົກໃສ່ໃບຕອງກ້ວຍ. ດຽວຊິມາລອງເບິ່ງພີ່ນ້ອງ ຄັນແຊບແຫຼະ ລາວໄດ້ເທື່ອໜ້າ ໝົກໃສ່ໃບຕອງກຸ້ງເດີ ໄດ້ເທື່ອໜ້າແລ້ວຊິເອົານຳລາວ ລອງໄປຊິມເບິ່ງ. ເຈົ້າບໍ່ເອົາບໍ່? ລາວໄດ້ລະ ນ້ອງລາວລະມັກຫຼາຍ ລາວມາແຕ່ເຊ ຮັງໃຫຍ່. ໂອເຄ ຂອບໃຈເດີ ກັບກ່ອນ ມາຖ່າຍຄລິບກໍໄດ້ຂອງຝາກຂອງຕ້ອນ ໄປກິນນຳ ມື້ໜ້າໄປເອົາຫຍັງເລີຍ ເອີ້ນອີກນະເດີ. ເອີ້ນຢູ່ ເພິ່ນຊິໄປນຳ ໄປເອົາຫຍັງ? ມາປາ. ຢ່າງງາມເລີຍ. ແຊບບໍ່?